ເຈົ້ານ້ອຍບໍ່? ມັນຈັ່ງບໍ່ຫຼາຍ. ຍາວນ້ອຍນີ້ ຕົວນັ້ນຍາວໃຫຍ່ຢູ່. ຍາວໃຫຍ່ ຫຼື ໝູໃຫຍ່ບໍ່? ນີ້ຍາວແຕ່ລະໂຕ ໂຕຜູ້ກໍເຈັບໄຂ້ແລ້ວ ຕົວນັ້ນ. ເອົ້າ ສະບາຍດີພີ່ນ້ອງ ມື້ນີ້ກະຊິພາພີ່ນ້ອງໄປເບິ່ງພິທີເຂົາເຈົ້າຈ້ຳຂວັນ ຄືພີ່ນ້ອງຊົນເຜົ່າບລູເຮົາເນາະ ເຂົາເຈົ້າເຮັດຈ້ຳຂວັນຄົນໄຂ້ພີ່ນ້ອງ. ຮູບການກໍຈະຄ່ອນຂ້າງແບບວ່າເຍົາແຫຼະພີ່ນ້ອງເອີຍ ຢາກໃຫ້ພີ່ນ້ອງໄປເບິ່ງພິທີນີ້ນຳກັນພີ່ນ້ອງ. ເຮືອນຢູ່ທາງໜ້ານີ້ລະ ສະຖານທີ່ດ້ານລຸ່ມ ເຂົາເຈົ້າກໍກຳລັງດັງໄຟກະກຽມຄົວໝູນ້ອຍພີ່ນ້ອງ ເພື່ອຈ້ຳຂວັນຄົນປ່ວຍ. ສ່ວນຫຼາຍເຂດນີ້ນະ ເຂົາເຈົ້າຈ້ຳຕາມຄົນໄຂ້ພີ່ນ້ອງ ຖ້າໄຂ້ແຮງເຂົາເຈົ້າກໍຈ້ຳງົວ ຫຼືວ່າຄວາຍພີ່ນ້ອງ ຖ້າວ່າເປັນທຳມະດາເຂົາເຈົ້າກໍຈ້ຳໝູ ຖ້າວ່າໄຂ້ໜ້ອຍໜຶ່ງກໍຈ້ຳໄກ່ພີ່ນ້ອງເອີຍ. ໃຜໄຂ້ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຫຼາຍຈັກມື້ແຫຼະ? ຈັກແຫຼະ ປະມານສອງສາມມື້. ເຈົ້ານະມາຄົວໝູໃຫ້ເຂົາຊື່. ເປັນເຂີຍແລ້ວເນາະເຈົ້າເນາະ ແມ່ນບໍ່? ຈັກໂມງກໍເຈົ້າຍາວນີ້ ຈ້ອຍ? ບໍ່ໄດ້ຈຳກັດໂມງ ເຮັດຈັກໂມງກໍໄດ້ບໍ່? ໂມງເຮົາ ອັນນັ້ນຟືນທັບແລ້ວ ບໍ່ ແລ້ວ ວ່າຈັກໂມງກໍຈະເຮັດຮີດຈັກໜ່ອຍນີ້ ຍັງດົນບໍ່? ຊຸກໝູນີ້ເຂົາເຍົາ ຊຸກກວ່ານີ້ກ່ອນ ຢ້ານວ່າເຮັດຕອນແລງກັບຕອນເຊົ້າບໍ່ໄດ້ ແລ້ວຈັກໜ່ອຍນີ້ ແລ້ວນີ້ກໍເຂົາເຍົາ ນີ້ຊຸກນີ້ ຕອນເພນກໍໄດ້ບໍ່? ຍັງບໍ່ທັນຊຸກ. ຕົ້ມເປັນໂຕເລີຍແມ່ນບໍ່? ໂຕ ໂຕເລີຍ. ອັນນີ້ແມ່ນຫຍັງໝົດໂຕນີ້? ອັນນີ້ເຂົາ ອັນນັ້ນຕົ້ມເຂົ້າປຽກ. ເຂົາຈະແລະ ບໍ່ແມ່ນກິນເຂົ້າຈະແລະ ນີ້ເຂົ້າເຍົາ. ໃຊ່ ເຂົ້າປຽກ ທ່ານເຮັດ ຍັງ ຈັກໜ່ອຍ ຕົ້ມ ແລ້ວແດກຈາມ ບໍ່ຕ້ອງເກີດນ້ອງຢືນຕົ້ນແນ່. ໄປບູຈະດຽວຈາມ. ຊ່ວງນີ້ເຂົາເຈົ້າຖ້າຄົວໝູກັບຄົວໄກ່ພີ່ນ້ອງ. ອັນນີ້ຄືເຄື່ອງທີ່ເຂົາເຈົ້າແຕ່ງປະໄວ້ທີ່ຈະເຂົ້າພິທີຈັກໜ່ອຍ. ຖ້າວ່າເຂີຍເຮັດໝູ ຫຼືວ່າຄົວໄກ່ແລ້ວ ເຂົາເຈົ້າກໍເອົາໝູມາໃສ່ພາເຂົ້າມາວາງຢູ່ຈຸດນີ້ພີ່ນ້ອງ. ຫຼັງຈາກວາງຈຸດນີ້ແລ້ວກໍໝໍເຍົາກໍຈະເຂົ້າສູ່ພິທີ. ແຕ່ວ່າພິທີເຍົານີ້ກະມັນຈະດົນນະພີ່ນ້ອງ ບໍ່ຄືຢູ່ເຂົາເຈົ້າເຮັດຊ່ວງກ່ອນນະ. ບໍ່ສົມບູນ ຄາດວ່າຈະເປັນປະມານຢູ່ 2-3 ຊົ່ວໂມງຈັ່ງຊິແລ້ວພີ່ນ້ອງເອີຍ. ໃນຊ່ວງນີ້ກະມີແຕ່ລໍຖ້າພີ່ນ້ອງ ລໍຖ້າຂຶ້ນຄົວໝູຄົວໄກ່ສຳເລັດ ເພິ່ນຈັ່ງຊິເຂົ້າສູ່ພິທີ. ຕອນນີ້ກະແຂກຄົນກະກຳລັງມານັ່ງແບບຈຸ້ມມາເບິ່ງກະແມ່ນພີ່ນ້ອງ. ຢູ່ທາງດ້ານລຸ່ມ ທາງຕາລ່າງ ທາງທີມງານເຂີຍ ກະໄດ້ເຮັດຂອງເຄື່ອງໄຫວ້ຂອງຈ້ຳ ຖືວ່າຮຽບຮ້ອຍແລ້ວພີ່ນ້ອງ. ໝູກະສຸກແລ້ວ ໄກ່ກະສຸກແລ້ວພີ່ນ້ອງ. ໝູໂຕໜຶ່ງ. ເຍົານ້ອຍຕິນີ້ ເຍົານ້ອຍບໍ່? ຄັນເຍົາໃຫຍ່ລະໄກ່ຫຼາຍໂຕບໍ່? ເຍົາໃນນັ້ນບໍ່ມີໝູ ເຍົາຄືຜີເຮືອນ ເຍົາຜີເຮືອນບໍ່? ແນວ ເລື່ອງຍາວ ໂຕມີໄກ່ຫຼາຍໆ ຍາວຫຍັງ ຍາວ ໄກ່ 10 ກວ່າໂຕຂຶ້ນເມືອຫັ້ນນະ. ແມ່ນລະ ເຈັດໂຕ ໝູຮອດ. ເຍົາຫຍັງ? ເອີ້ນຊັ້ນ ຜີ ພາສາເຈົ້າ ພາສາເຮົາເອີ້ນ ບໍ່ ຜີໂປຫຍັງ? ຜີໂປ. ເຮົາເຄີຍເຫັນແບບວ່າເຂົາເຈົ້າແບບໄກ່ຫຼາຍໆໂຕ. ເຄີຍເຫັນເດີ. ອັນເຂົາເຮັດຫຍັງເທື່ອ ໃຫຍ່ກວ່າໂຕນີ້ບໍ່? ໂຕນີ້ຍາວນ້ອຍບໍ່? ມັນຈັ່ງບໍ່ຫຼາຍ. ຍາວນ້ອຍນີ້ ໂຕນັ້ນຍາວໃຫຍ່ຢູ່. ຍາວໃຫຍ່ ຫຼື ໝູໃຫຍ່ບໍ່? ນີ້ຍາວແຕ່ລະໂຕ ໂຕຜູ້ກໍເຈັບໄຂ້ແລ້ວ. ໂຕນັ້ນຍາວເບິດເຮືອນ. ໄກ່ຈັ່ງຫຼາຍໂຕ. ໂຕນັ້ນກິນໝົດເຮືອນເລີຍ. ອັນແບບວ່າໄກ່ຫຼາຍໆໂຕຫັ້ນນະ. ແຕ່ລະປີເຫັນ. ແບບວ່າປີນີ້ໝົດ ປີໜ້າຍາວອີກ ເຈັດໂຕອີກ. ນີ້ຍາວໂຕໃຜໂຕມັນໂຕນີ້. ຄືວ່າສາສະໜາເຮົາແບບນັ້ນນະ. ອັນນີ້ກໍຖືວ່າສຳເລັດແລ້ວພີ່ນ້ອງ. ມາ ມັນຈະມີຜູ້ແຕ່ງຕ່າງຫາກ. ອັນນີ້ສຳລັບເຄື່ອງ. ໂຕດິບບໍ່ມີບໍ່? ອັນໃສ່ເກົາຕະເບິນ ເອົາແຕ່ໂຕສຸກບໍ່? ອັນນີ້ ໂຕນີ້ຈະມີແຕ່ເຄື່ອງສຸກພີ່ນ້ອງ. ຮີດເຂົາເຈົ້າຈະມີຫຼາຍຢ່າງພີ່ນ້ອງເອີຍ. ບ່າວສົມບູນກໍມາຢູ່ຫຼາຍປີແລ້ວ ຍັງບໍ່ຮູ້ວ່າຮີດເຂົາເຈົ້າມັນມີອີ່ສັງແດ່ ມັນຫຼາຍຢ່າງໂພດພີ່ນ້ອງເອີຍ ຢູ່ຊົນເຜົ່າບະລູນ. ບາງອັນກະເຈົ້າມີເຄື່ອງດິບເຄື່ອງແດງ ແຕ່ໂຕນີ້ບໍ່ມີພີ່ນ້ອງ ມີແຕ່ເຄື່ອງສຸກ. ເຄື່ອງທີ່ວ່າຈະຈ້ຳຈະເຍົານີ້ກະມີຄົບພີ່ນ້ອງ. ຫຼັງຈາກທີ່ວ່າກຽມຄົບແລ້ວນະ ເຈົ້າຂອງເຮືອນຈະເປັນຜູ້ເປີດພິທີພີ່ນ້ອງ. ເປີດພິທີກະຄືວ່າຄອບເຈົ້າຖິ່ນເຈົ້າທານ ຄອບສິ່ງສັກສິດພາຍໃນເຮືອນກ່ອນ ຈາກນັ້ນຈຶ່ງເຊີນໝໍເຍົາເຂົ້າມາເຮັດພິທີພີ່ນ້ອງ. ຕອນນີ້ເຈົ້າຂອງເຮືອນກຳລັງຄອບສິ່ງສັກສິດໃນເຮືອນພີ່ນ້ອງ. ກ່ອນຊິໃຫ້ໝໍເຍົາເຍົາ ເຈົ້າຕ້ອງຈ້ຳກ່ອນບໍ່? ເຈົ້າເປັນເຈົ້າຂອງ ເຈົ້າຕ້ອງຈ້ຳຮີດກ່ອນ. ຈ້ຳກ່ອນ. ຈ້ຳນີ້ໝໍເຍົາ. ເຈົ້າຈ້ຳດົນເຕີບບໍ່ ສະເພາະເຈົ້າ? ດົນເຕີບບໍ່ ສະເພາະເຈົ້ານະ? ລາວເວົ້າວ່າກ່ອນຊິໃຫ້ໝໍເຍົາເຂົ້າມາ ລາວຕ້ອງເຍົາກ່ອນພີ່ນ້ອງ ເພາະວ່າລາວເປັນເຈົ້າຂອງເຮືອນ ລາວຕ້ອງເຮັດຕາມຮີດຂອງລາວກ່ອນ ຈາກນັ້ນຈຶ່ງມອບໃຫ້ໝໍເຍົາເຂົ້າມາເຮັດພິທີພີ່ນ້ອງ. ອັນນີ້ນະຄືພິທີທີ່ເຂົາເຈົ້າຄອບເຈົ້າຖິ່ນເຈົ້າຖານ ຫຼືວ່າຄອບສິ່ງສັກສິດ ຫຼືວ່າຜີບັນພະບຸລຸດໃນເຮືອນພີ່ນ້ອງ. ເພາະວ່າເຮົາຕ້ອງຄອບສິ່ງສັກສິດຢູ່ໃນເຮືອນ ແລ້ວກໍຄອບເຈົ້າຖິ່ນເຈົ້າຖານກ່ອນ ຈຶ່ງຈະເຂົ້າພິທີໄດ້. ຖ້າວ່າເຮົາເຮັດພິທີໂຕນີ້ກ່ອນພີ່ນ້ອງ ພິທີການເຍົາຈະບໍ່ລາບລື່ນ ແລ້ວກໍຈະເປັນໄປແບບບໍ່ລົງເອີຍ ຫຼືວ່າແບບແກ້ບໍ່ຕົກກໍວ່າແມ່ນພີ່ນ້ອງ. ແຕ່ຖ້າເຮົາເຈົ້າຂອງເຮືອນຄອບສິ່ງສັກສິດໃນເຮືອນໃນຊານກ່ອນ ໝໍເຍົາຈຶ່ງເຂົ້າເຮັດພິທີ ຈັ່ງຊັ້ນແຫຼະຈຶ່ງເຮັດໃຫ້ພິທີນະຈຶ່ງລາບລື່ນໄປໄດ້ດີພີ່ນ້ອງເອີຍ. ພິທີທີ່ເຈົ້າຂອງເຮືອນຄອບນີ້ກະໃຊ້ເວລາຈະບໍ່ດົນປານໃດພີ່ນ້ອງ ປະມານຢູ່ 20 ນາທີ ຖືວ່າເພິ່ນຄອບສິ່ງສັກສິດໃນເຮືອນ ແລ້ວເຈົ້າຖິ່ນເຈົ້າຖານ ຫຼືວ່າຜີສາງນາງໄມ້ໃນເຮືອນນະພີ່ນ້ອງ ກະໃຊ້ເວລາບໍ່ດົນ. ຕອນນີ້ຄືວ່າໃກ້ຈະສຳເລັດແລ້ວພີ່ນ້ອງ. ຫຼັງຈາກສຳເລັດໂຕນີ້ແລ້ວ ໝໍເຍົາກັບໝໍປີຈຶ່ງເຂົ້າປະຈຳທີ່ໄດ້ພີ່ນ້ອງ. ຈັກໜ່ອຍໝໍເຍົາກັບໝໍປີຈະເຂົ້າປະຈຳທີ່ພີ່ນ້ອງ. ແລ້ວບໍ່? ຖືວ່າສຳເລັດພີ່ນ້ອງ ສຳເລັດເຈົ້າຂອງເຮືອນຄອບເຈົ້າຖິ່ນ ຍັງແຕ່ໝໍເຍົາເຂົ້າເຮັດໜ້າທີ່ໃນຊ່ວງຕໍ່ໄປ. ຕອນນີ້ໝໍເຍົາກໍກຳລັງເຂົ້າປະຈຳທີ່ພີ່ນ້ອງ ເພື່ອຈະເລີ່ມເຮັດວຽກຕາມຮີດຕາມຄອງຂອງເຂົາເຈົ້າແລ້ວພີ່ນ້ອງເອີຍ. ກ່ອນທີ່ວ່າໝໍເຍົາຈະເຂົ້າພິທີນີ້ພີ່ນ້ອງ ເພິ່ນຈະຍິນເຫຼົ້າທີ່ວ່າເອົາມາເຮັດພິທີນີ້ໃຫ້ຮອບໃຫ້ຄົບເບິດທຸກໆຄົນ ເພິ່ນຈັ່ງເຮັດພິທີໄດ້ພີ່ນ້ອງ. ອັນເຫຼົ້າໂຕນີ້ເພິ່ນຈະເອີ້ນວ່າເປັນນ້ຳເຫຼົ້າ ເປັນນ້ຳທິບ ຫຼືວ່າເປັນເຫຼົ້າສັກສິດ ທີ່ວ່າເຂົາເຈົ້າສັກກາລະບູຊາ ທີ່ເຂົາເຈົ້າໝັກໄວ້ຫຼາຍຟ້າຫຼາຍປີ ຫຼືວ່າໝັກໄວ້ດົນໆ ເວລາເປັນຮີດເປັນຄອງ ເຂົາເຈົ້າຈະເອົາເຫຼົ້າໂຕນີ້ອອກມາ ເພື່ອໃຫ້ໝໍເຍົາເຮັດຮີດເຮັດຄອງ. ຈັ່ງຊັ້ນແຫຼະ ຈັ່ງເຫຼົ້າໂຕນີ້ ຖ້າວ່າຜູ້ໃດໄປຮ່ວມງານ ເຂົາເຈົ້າກໍຕ້ອງໄດ້ຍິນເຫຼົ້າໂຕນີ້ໃຫ້ກິນໝົດທຸກໆຄົນພີ່ນ້ອງ. ຊົນເຜົ່າບະລູນີ້ພີ່ນ້ອງ ເຂົາເຈົ້າຈະຍຶດຖືເຫຼົ້າຂາວ ແລະກໍເຫຼົ້າໄຮເປັນໃຫຍ່ພີ່ນ້ອງ. ແຕ່ວ່າງານຈ້ຳໂຕນີ້ນະ ມັນເປັນງານຈ້ຳທີ່ວ່ານ້ອຍໆ ເປັນພິທີທີ່ວ່າເອີ້ນຂວັນໃຫ້ຄົນປ່ວຍຊື່ໆ ພີ່ນ້ອງ ບໍ່ແມ່ນງານເຍົາໃຫຍ່ພີ່ນ້ອງເອີຍ. ຖ້າວ່າເປັນງານເຍົາໃຫຍ່ນີ້ ເຂົາເຈົ້າຈະເອົາຫົວງົວ ຫຼືວ່າຫົວໝູມາຕັ້ງໂຊ ແລ້ວກໍຈະມີເຫຼົ້າໄຮ ແລ້ວກໍມີເຫຼົ້າຂາວຕັ້ງເຕັມກະໂຕກ ເຫຼົ້າໄຮກໍມີສອງສາມໄຮ ໄກ່ກໍຫຼາຍໂຕໄດ໋ພີ່ນ້ອງເອີຍ. ແຕ່ວ່າພິທີໂຕນີ້ເປັນພິທີທີ່ວ່ານ້ອຍໆ ກະທັດຮັດພີ່ນ້ອງເອີຍ. ຊົນເຜົ່າບະລູນີ້ພີ່ນ້ອງ ຊາບ່າວສົມບູນເບິ່ງພິທີການເຍົາຂອງເຂົາເຈົ້ານີ້ ບ່າວສົມບູນຄິດໄລ່ເບິ່ງ ມີຢູ່ປະມານແປດຮີດພີ່ນ້ອງ. ອັນເຍົາທີໜຶ່ງກໍຄືເຍົາຄົນປ່ວຍພີ່ນ້ອງ, ເຍົາທີສອງກໍຄືເຍົາແລ້ວກໍຈ້ຳຜີປ່າ, ເຍົາອັນທີສາມກໍຄືວ່າຈ້ຳຜີເຮືອນພີ່ນ້ອງ, ອັນທີສີ່ກໍເຍົາປະຈຳເດືອນ, ຕົວທີຫ້ານີ້ກໍຄືວ່າເຍົາປະຈຳປີ ແລ້ວກໍຕົວທີຫົກນີ້ກໍເຂົາເຈົ້າເອີ້ນວ່າເຍົາບັນພະບຸລຸດນະພີ່ນ້ອງ, ອັນທີເຈັດຖືວ່າເຍົາຜີນ້ຳພີ່ນ້ອງເອີຍ. ຖືວ່າມີເຈັດມີແປດຮີດຄອງຂອງເຂົາເຈົ້າພີ່ນ້ອງເອີຍ. ໃນສຳລັບຊົນເຜົ່າບະລູນີ້ ການເຍົາການຈ້ຳຖືວ່າສຳຄັນສຸດພີ່ນ້ອງ. ຄົນເຈັບຄົນປ່ວຍນີ້ ກ່ອນເຂົາເຈົ້າຊິເອົາໄປໂຮງໝໍ ເຂົາເຈົ້າກໍຕ້ອງຜ່ານການຈ້ຳການເຍົາກ່ອນເດ້ພີ່ນ້ອງເອີຍ. ຖ້າວ່າເຈັບປ່ວຍຍ້ອນພະຍາດໂລຄານີ້ ກໍຖ້າວ່າເປັນແຮງນະພີ່ນ້ອງ ບາງເທື່ອກໍອາດວ່າໄປໂຮງໝໍຮອດບໍ່ທັນພີ່ນ້ອງ ເພາະວ່າເຂົາເຈົ້າຈະເຊື່ອຄວາມເຍົາຄວາມຈ້ຳຫຼາຍກວ່າໄປໂຮງໝໍພີ່ນ້ອງເອີຍ. ມາຮອດຂັ້ນຕອນໂຕນີ້ ຖືວ່າຈະເປັນຂັ້ນຕອນທີ່ວ່າເຍົາແບບວ່າເອີ້ນຂວັນກໍແມ່ນພີ່ນ້ອງ ຢາກຄ້າຍໆຄືທຳນອງແບບວ່າຮ້ອງເພງນະພີ່ນ້ອງ. ເຂົາເຈົ້າຈະໃຊ້ສຽງ ບາງເທື່ອກໍຈົ່ມເວົ້າແບບກ່ອມເອົາຂວັນຄົນໄຂ້ມາເຮືອນມາຊານພີ່ນ້ອງ. ອັນນີ້ຈະເປັນພິທີແບບວ່າເຂົາເຈົ້າເອີ້ນຂວັນພີ່ນ້ອງ ເອີ້ນຂວັນແບບຄົນໄຂ້ຄົນປ່ວຍນະ ໃຫ້ມາຮັບເອົາຂອງໄຫວ້ຂອງຈ້ຳພີ່ນ້ອງ. ຂັ້ນຕອນໂຕນີ້ຈະເປັນຂັ້ນຕອນທີ່ວ່າຄ້າຍໆຄືແບບຮ້ອງເພງກໍແມ່ນພີ່ນ້ອງ ເພາະວ່າຈະຄ່ອຍເອີ້ນຄ່ອຍຍົກເອົາຂວັນຄົນໄຂ້ນະມາຢູ່ເຮືອນຢູ່ຊານ ເພື່ອໃຫ້ເຊົາເຈັບເຊົາໄຂ້ພີ່ນ້ອງ. ອັນນີ້ຄືພິທີທີ່ວ່າສຳຄັນໃນຂັ້ນຕອນຂອງການເຍົາເລີຍພີ່ນ້ອງເດີ. ນີ້ຈະເປັນຊ່ວງສ່ຽງເຂົ້າສານພີ່ນ້ອງ. ເວລາເຂົາເຈົ້າເຍົາໄປຊ່ວງໜຶ່ງ ຫຼືວ່າຈັງຫວະໜຶ່ງ ເຂົາເຈົ້າກໍຫຍິບມິດເຂົ້າສານມານັບພີ່ນ້ອງ ມານັບໃຫ້ທຸກໆເທື່ອທີ່ວ່າເຂົາເຈົ້ານັບ ນັບຫຍິບມາໃຫ້ມັນຖືກມິດຄູ່ພີ່ນ້ອງ. ຖ້າວ່າເຮົາຫຍິບມາຖືກຫ້າມິດ ເຂົາເຈົ້າກໍຕ້ອງຫຍິບໃໝ່ພີ່ນ້ອງ ແລ້ວກໍເຍົາໄປອີກ ຫຍິບໃໝ່. ຖ້າວ່າເຍົາໄປອີກຈຳນວນ ແບບວ່າໄລຍະໜຶ່ງ ເຮົາກໍຫຍິບເຂົ້າສານອີກພີ່ນ້ອງ. ຖ້າວ່າຫຍິບມາມັນຖືກຈຳນວນທີ່ວ່າມັນຄູ່ ຖືກສີ່ມິດ ສອງມິດ ຫຼືຫົກມິດ ສະແດງວ່າການເຍົານະລາບລື່ນ ແລະ ຖືວ່າສຳເລັດຖືກຕ້ອງຕາມພິທີພີ່ນ້ອງ. ມາຮອດຈຸດນີ້ຖືວ່າການເຍົານີ້ກະໃກ້ສຳເລັດພີ່ນ້ອງ. ເຈົ້າຂອງເຮືອນກະເອົາຂວັນຂອງຄົນໄຂ້ຂຶ້ນປະໄວ້ຢູ່ຫິ້ງຢູ່ເທິງຫົວ ຫຼືວ່າຢູ່ເທິງ ທີ່ວ່າລາວປີນຜາຂຶ້ນໄປນະພີ່ນ້ອງ, ປີນຜາເຮືອນຂຶ້ນໄປນະ. ອັນນັ້ນແມ່ນລາວເອົາຂວັນຂອງຄົນປ່ວຍຂຶ້ນໄປປະໄວ້ຢູ່ຫິ້ງ ເພາະວ່າຊົນເຜົ່າບລູຈະມີຫິ້ງຂອງເຂົາຕ່າງຫາກ ຢູ່ປະໄວ້ຢູ່ເທິງຫົວພີ່ນ້ອງ. ຫຼັງຈາກທີ່ວ່າເອົາເຄື່ອງ ຫຼືວ່າຂວັນຄົນເຈັບປະຢູ່ຫິ້ງແລ້ວພີ່ນ້ອງ, ເຂົາເຈົ້າກະກະກຽມກະຍັງແຂນໃສ່ງ່າວ ແລ້ວກະເອົາຂອງກິນຈຳນວນຢູ່ໃນນີ້ລະພີ່ນ້ອງ, ເອົາຍຸບໃສ່ກະຍັງນີ້ຈົນໝົດ ໃຫ້ເຕັມໝົດ ແລ້ວກະມາສ່ຽງກັນອີກເທື່ອໜຶ່ງນະພີ່ນ້ອງເອີຍ. ຖ້າວ່າງ່າວທາງນີ້ຕັ້ງແບບມັນບໍ່ຕີງເປັນຫຍັງນະ ກະຖືວ່າຂວັນມາ ຖືວ່າຜ່ານພິທີພີ່ນ້ອງ. ແຕ່ວ່າຕອນນີ້ເຂົາເຈົ້າກຳລັງກະກຽມເຄື່ອງຂອງເອົາໃສ່ກະຍັງໃຫ້ຄົບ ແລ້ວກະຈະເຂົ້າພິທີໂຕສຸດທ້າຍພີ່ນ້ອງ. ເອົາຫຍັງແດ່ໃສ່ນີ້? ເຂົ້າກະໃສ່ບໍ່? ເຂົ້າກະເອົາໃສ່ບໍ່? ເຂົ້າ ເຂົ້າໃສ່ ເຂົ້າສານກະໃສ່ເບິດແມ່ນບໍ່? ເອີ ໃສ່ແຕ່ ເອີ ໃສ່ແຕ່ຂອງກິນ. ເອີ ຢ່າງເກົ່າ. ເຈາະເລີຍ. ພີ່ນ້ອງສັງເກດເບິ່ງ ຂອງກິນທີ່ວ່າຢູ່ໃນກະໂຕກ ເຂົາເຈົ້າຈະຍຸບໃສ່ກະຍັງນີ້ເບິດເດ້ພີ່ນ້ອງເອີຍ. ຍຸບເພື່ອເອົາມາສ່ຽງ, ສ່ຽງເທື່ອນີ້ຖືວ່າເປັນຄັ້ງສຸດທ້າຍ ຫຼືວ່າເປັນເທື່ອສຸດທ້າຍພີ່ນ້ອງ. ເຂົາເຈົ້າຈັບຂອງກິນ ຫຼືວ່າສິ່ງຂອງທີ່ເຂົາເຈົ້າເຍົານັ້ນແຫຼະພີ່ນ້ອງ, ເກັບໃສ່ກະຍັງໂຕຢູ່ໃນດາບຈົນໝົດພີ່ນ້ອງ, ເກັບໃສ່ຈົນໝົດ ແລ້ວກະເຂົາເຈົ້າກໍຈະເອົາຂອງກິນນີ້ມອບໃຫ້ໝໍເຍົາອີກເທື່ອໜຶ່ງພີ່ນ້ອງ. ໝໍເຍົາກໍຈະນຳໄປສ່ຽງເດ້ພີ່ນ້ອງເອີຍ. ໃນຊ່ວງທີ່ວ່າສ່ຽງນີ້ພີ່ນ້ອງ ໝໍເຍົາເພິ່ນກໍໄດ້ຈົ່ມມົນຈົ່ມຄາຖາຄະແນນເດ້ພີ່ນ້ອງເດ້. ເພິ່ນຈົ່ມມົນເພື່ອທີ່ຈະຕັ້ງງ່າວນີ້ໃຫ້ມັນຢູ່ພີ່ນ້ອງ. ກະໂຕນີ້ກະຖືວ່າແປກຢູ່ເດ້ພີ່ນ້ອງເດ້ ເພາະວ່າຂອງກິນທີ່ວ່າຫ້ອຍເຕັມຢູ່ໃນງ່າວ ທັງໆທີ່ວ່າໄມ້ອັນດຽວ ຫຼືວ່າດ້າມງ່າວອັນດຽວນະ ຕັ້ງໃສ່ແປ້ນ ໂດຍທີ່ວ່າບໍ່ມີຫຍັງມັດພີ່ນ້ອງ ມັນກະຢູ່ກະທ່ຽງ. ຖ້າວ່າມັນຢູ່ຈຶກ ມັນທ່ຽງໂດຍທີ່ວ່າບໍ່ລົ້ມນະ ຖືວ່າພິທີນີ້ຜ່ານສຳເລັດໄປໂດຍດີພີ່ນ້ອງ. ພີ່ນ້ອງສັງເກດເບິ່ງ ໝໍເພິ່ນກຳລັງເຮັດ. ຕອນນີ້ລະພີ່ນ້ອງ ຖືວ່າເປັນຕອນທີ່ວ່າສຸດແປກທີ່ສຸດພີ່ນ້ອງ. ຂະໜາດວ່າງ່າວບໍ່ມີຫຍັງພີ່ນ້ອງເອີຍ ເຂົາເຈົ້າເອົາຕັ້ງໃສ່ຖ້ວຍຊື່ໆ ມັນກໍຍັງສາມາດຈຶ່ງ ຫຼືວ່າຈຶ່ງຄຶ່ງໂຕໄດ້ໂດຍທີ່ວ່າບໍ່ລົ້ມນີ້ພີ່ນ້ອງສັງເກດເບິ່ງ. ໂຕນີ້ຖືວ່າເປັນສິ່ງທີ່ວ່າທ້າທາຍ ບ່າວສົມບູນກໍບໍ່ເຄີຍເຫັນທີ່ໃສມາກ່ອນພີ່ນ້ອງເອີຍ. ກໍຖືວ່າຕອນນີ້ພິທີຂອງເພິ່ນຖືວ່າໄດ້ສຳເລັດພີ່ນ້ອງ ສຳເລັດໃນການເຍົາ. ເລີກຈາກນີ້ເພິ່ນຈະມີການມັດຂໍ້ຕໍ່ແຂນພີ່ນ້ອງເອີຍ. ສຳລັບພິທີການເຍົາມາຮອດນີ້ກໍຖືວ່າຄົບສຸດແລ້ວພີ່ນ້ອງ ຍັງແຕ່ຜູກຂໍ້ຕໍ່ແຂນ ການຕັ້ງກະພາ ຫຼືວ່າຕັ້ງຂອງກິນໃຫ້ຜູ້ເຈັບຜູ້ປ່ວຍ ເຂົາເຈົ້າກໍເຮັດສຳເລັດໄປແລ້ວເດ້ພີ່ນ້ອງເອີຍ. ຍັງແຕ່ຂັ້ນຕອນສຸດທ້າຍ ຜູກແຂນ ແລ້ວກໍກິນເຂົ້າກິນນ້ຳພີ່ນ້ອງ. ອັນນີ້ຄືຂັ້ນຕອນອີກຂັ້ນຕອນໜຶ່ງອີກພີ່ນ້ອງ. ອັນນີ້ຂັ້ນຕອນໂຕນີ້ຈະເປັນຂັ້ນຕອນມອບຂອງກິນ ຫຼືວ່າກະໂຕກເຂົ້າໃຫ້ຄົນເຈັບພີ່ນ້ອງ. ຄົນເຈັບກໍຄືຜູ້ເສື້ອດຳນະພີ່ນ້ອງ. ຫຼັງຈາກມອບພິທີແລ້ວ ຈະເຂົ້າສູ່ພິທີເອີ້ນຂວັນອີກເທື່ອໜຶ່ງ. ເອີ້ນຂວັນໂຕນີ້ແມ່ນເອີ້ນຂວັນຜູກແຂນພີ່ນ້ອງ. ຖືວ່າສຳເລັດເສັດສິ້ນພີ່ນ້ອງ. ຕອນນີ້ກະມັດແຂນເອົາຄົນປ່ວຍ. ຫຼັງຈາກມັດແຂນໂຕນີ້ແລ້ວກະຖືວ່າເສັດສິ້ນສ່ຳນີ້ແລ້ວພີ່ນ້ອງເນາະ ພິທີໂຕນີ້. ເອົາ ພີ່ນ້ອງ ສຳລັບພິທີການເຍົາເອີ້ນຂວັນຄົນປ່ວຍຂອງພີ່ນ້ອງຊົນເຜົ່າບຣູເຮົານີ້ກະສິ້ນສຸດແລ້ວພີ່ນ້ອງ ເພາະວ່າເຂົ້າສູ່ພິທີມັດແຂນ. ຫຼັງຈາກເລີກມັດແຂນແລ້ວກະກິນເຂົ້າກິນນ້ຳແລ້ວກະຈົບພິທີ. ສຳລັບຄລິບນີ້ກະຝາກໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລກົດແຊ. ພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບໜ້າຈະມີພິທີແປກໆ ຫຼືວ່າມີເລື່ອງລາວອັນໃດທີ່ວ່າບໍ່ເຄີຍເຫັນ ຈະລົງໃຫ້ພີ່ນ້ອງໄດ້ເບິ່ງອີກ. ສຳລັບຄລິບນີ້ກະຂໍຝາກເທົ່ານີ້. ຂໍຂອບໃຈ.